ສອງເລີຍ ເອີຍ ສອງ. ຮັລໂຫຼ ກາບທັກທາຍເດີພໍ່ແມ່ພີ່ນ້ອງ ມາພົບມາພໍ້ກັບຊ່ອງບ່າວພັນໄຊບັນນາ ເຊັ່ນເກົ່າເຊັ່ນເຄີຍ. ມື້ນີ້ກະເປັນບັນຍາກາດດີໆອີກເທື່ອໜຶ່ງພີ່ນ້ອງເອີຍ. ກະເປັນແນວໃດ ທຸກຄົນຮູ້ສຶກແນວໃດກັບຄລິບນີ້? ກະຄືຕອນນີ້ໄດ້ເຫັນເຄື່ອງບິນຂອງທະຫານສະຫະລັດອາເມລິກາ ກະຄືບິນມາລາວໂດຍທີ່ບໍ່ໄດ້ ຄືທາງຂ່າວໃດໆກະອາດຊິບໍ່ມີເລີຍ ເພາະວ່າຢູ່ໃນລາວນີ້ອາດຊິບໍ່ເຫັນດອກວ່າເລື່ອງແບບນີ້ຈະເປີດເຜີຍນະ ບໍ່ມີດອກ ເພາະວ່າເປັນພັກດຽວສ່ວນຫຼາຍກະ ແຕ່ເໝືອນຮູ້ສຶກວ່າມັນບໍ່ຄ່ອຍດີເທົ່າໃດນະ ເພາະວ່າສະຖານທີ່ທີ່ມາກະເປັນສະຖານທີ່ສະໜາມບິນຂອງພາກໃຕ້ ທີ່ປາກເຊຂອງລາວ ກະຄືພາກໃຕ້ນີ້ເປັນອີກພາກໜຶ່ງທີ່ວ່າເປັນພາກທີ່ນັກຮົບເກົ່າ ທີ່ໄດ້ຕໍ່ສູ້ກັບສົງຄາມໂລກ ຕອນທີ່ຝຣັ່ງຈະມາຄວບຄຸມປະເທດລາວ. ກໍຄືພາກໃຕ້ນີ້ເປັນນັກຮົບເກົ່າຫຼາຍທີ່ສຸດພີ່ນ້ອງເອີຍ. ອາດຈະເປັນລາງບໍ່ດີໃຫ້ກັບສົງຄາມໂລກອີກແລ້ວ ເທົ່າທີ່ຂ້ອຍຄິດວ່າ ເພາະວ່າໃນເຄື່ອງບິນກະມີແຕ່ທະຫານຂອງສະຫະລັດອາເມລິກາເຂົ້າມາລົງໄປທີ່ສະຖານທີ່ແຫ່ງນັ້ນ ກໍຄືສະຖານທີ່ພາກໃຕ້ຂອງລາວ ເປັນສະຖານທີ່ຂອງປະທານຄຳໄຕ ສີພັນດອນ ຂອງປະເທດລາວ ນັ້ນລະ ຄືແມ່ນນັກຮົບເກົ່າຂອງສົງຄາມໂລກໃນຄັ້ງນັ້ນ ເປັນອີກນັກຮົບທີ່ເຄີຍຕໍ່ສູ້ນັ້ນລະພີ່ນ້ອງເອີຍ. ເພາະວ່າເຫັນແລ້ວເໝືອນກັບຮູ້ສຶກແບບວ່າມັນບໍ່ໄດ້ອອກນັ້ນນະ ມັນບໍ່ໄດ້ອອກ ຂ່າວອີ່ຫຍັງຕ່າງໆນະ ວ່າມາແບບໃດ ມາຫຍັງ ວຽກຫຍັງຫັ້ນນະ ມາທ່ຽວ ຫຼືມາແບບມາສຶກສາໃຫ້ກັນຕໍ່ກັນນີ້ກະງຽບເລີຍ ເພາະວ່າບໍ່ຄ່ອຍມີຫຍັງ ກະບໍ່ຮູ້ວ່າມັນຊິເກີດຫຍັງຂຶ້ນ ເພາະວ່າໃນຕອນນີ້ພາວະສົງຄາມໂລກກະອາດຊິເກີດເປັນໄປໄດ້ບໍ່ ທຸກຄົນວ່າ? ເພາະວ່າໄດ້ເຫັນຂ່າວໆຫຼາຍໆບ່ອນຫັ້ນນະ ທີ່ໄດ້ນຳສະເໜີຂ່າວອອກມາ ກະເຫັນບອກວ່າຈະເກີດແຫຼະ ແຕ່ບໍ່ຮູ້ວ່າໃນຕອນໃດ ພີ່ນ້ອງເອີຍ. ກະ ໂອ້ຍ ພີ່ນ້ອງເອີຍ ມາເບິ່ງທຸກຢ່າງຕອນນີ້ ສະຖານະການນີ້ຄືຈະບໍ່ຄ່ອຍດີປານໃດ. ຢ່າງເຊັ່ນເລດເງິນເລດຄຳນີ້ກະ ໂອ້ຍ ພີ່ນ້ອງເອີຍ ຕົກອັບແຮງ ມີແຕ່ລາຄາທອງຂຶ້ນໄປຫຼາຍໆ ພີ່ນ້ອງເອີຍ. ກະຈັກຊິເຮັດແນວໃດເນາະ ໃນເມື່ອຖ້າເກີດວ່າວັນໜຶ່ງມັນເກີດຂຶ້ນມາ ທຸກຄົນຄິດວ່າຈັ່ງໃດ? ຕ້ອງເອົາແບບໃດຈັ່ງຊິລອດຫັ້ນນະ? ທຸກຄົນວ່າພວກເຮົາຄວນສຶກສາແນວໃດໃນໂລກ ຖ້າເກີດວ່າມັນເກີດອອກມານະ ຖ້າເກີດວ່າມັນເກີດສົງຄາມອອກມານະ? ຢ່າງເຊັ່ນ ຢ່າງເຊັ່ນປະເທດລາວຕອນນີ້ກະໜັກພໍສົມຄວນ ພີ່ນ້ອງເອີຍ ເພາະວ່າເລດເງິນກະບໍ່ດີ ທຸກຢ່າງກະນັບມື້ນັບຖອຍລົງ ພີ່ນ້ອງເອີຍ. ກະເຫັນແຕ່ໃນຂ່າວບອກວ່າດີຊັ້ນຈັ່ງຊີ້ນະ ແຕ່ຄວາມເປັນຈິງກະອາດຊິບໍ່ຄ່ອຍເທົ່າໃດດອກຫັ້ນນະ ຫຼືວ່າເຂົາຈະພັດທະນາຕື່ມບໍ່ ກະຍັງບໍ່ຮູ້ ບໍ່ແນ່ໃຈຄືກັນເນາະ ຖ້າເບິ່ງ ເພາະວ່າເໝືອນສະຖານະການຈະບໍ່ຄ່ອຍດີຫັ້ນນະ ວ່າມັນຈະເກີດຫຍັງໃນໂລກໃບນີ້ ກະຄືທາງຕອນນີ້ ກະຄືທຸກຄົນໄດ້ເຫັນນັ້ນແຫຼະ ວ່າອາດຊິເປັນໄປໄດ້ບໍ່ ຖ້າເກີດວ່າມັນຊິເປັນສົງຄາມອີກຕໍ່ໄປຫັ້ນນະ ທຸກຄົນຄິດວ່າແນວໃດ? ມັນອາດຈະເກີດຂຶ້ນມາແທ້ບໍ່ ຫຼືວ່າອາດຈະບໍ່ມີວັນເກີດດອກ ຫຼືວ່າທຸກຄົນຮູ້ສຶກຈັ່ງໃດ? ຖ້າເກີດວ່າມັນວັນໜຶ່ງນະ ມັນເກີດຂຶ້ນມາ ຢ່າງເຊັ່ນເທົ່າທີ່ເຄີຍຮູ້ປະຫວັດເມື່ອກ່ອນ ປະເທດລາວນີ້ກະໄດ້ເກີດສົງຄາມມາລະ ກະ ໂອ້ຍ ພີ່ນ້ອງເອີຍ ບໍ່ຢາກໃຫ້ມັນເປັນຫັ້ນລະ ຖ້າເກີດວ່າມັນເປັນໄປໄດ້ຫັ້ນນະ ບໍ່ຢາກໃຫ້ມັນເກີດ ເພາະວ່າຖ້າເກີດມານີ້ ໂອ້ຍ ລຳບາກ ພີ່ນ້ອງເອີຍ. ຄິດວ່າພາວະຕອນນີ້ກະທຸກຢ່າງບໍ່ຄ່ອຍດີ ຫຼືທຸກຄົນຄິດວ່າແນວໃດ? ຖ້າເກີດວ່າໃຜທີ່ຮູ້ສຶກແບບໃດແບບໃດຫັ້ນນະ ກະສາມາດຊ່ວຍຄອມເມັນໄດ້ເດີ ເພາະວ່າຕອນນີ້ບໍ່ຮູ້ວ່າເຄື່ອງບິນຂອງທະຫານສະຫະລັດນະ ມາຫຍັງທີ່ປະເທດລາວຫັ້ນນະ ທຸກຄົນກະບໍ່ມີໃຜຮູ້ດອກ ເພາະວ່າທາງຂ່າວໆຫຍັງກະບໍ່ມີໃຜຮູ້ວ່າເຂົາມາຫຍັງ. ທຸກຄົນຄິດວ່າຈັ່ງໃດ? ຂ້ອຍຄິດຮູ້ສຶກວ່າມັນບໍ່ຄ່ອຍດີແລ້ວຫັ້ນນະ. ກະເອົາ ສຳລັບຄລິບນີ້ກະຂໍຈົບໄວ້ພຽງສ່ຳນີ້ສາກ່ອນ ພໍ່ແມ່ພີ່ນ້ອງເອີຍ. ຖ້າເກີດວ່າຄົນໃດທີ່ຮັບຮູ້ເລື່ອງແບບນີ້ ກະສາມາດໄປນຳອະທິບາຍຢູ່ໃນຊ່ອງບ່າວວັນໄຊບ້ານນາໄດ້ເດີ ພໍ່ແມ່ພີ່ນ້ອງຊາວຢູທູບເບີທັງຫຼາຍ. ສຳລັບຄລິບນີ້ກະຂໍຈົບໄວ້ພຽງສ່ຳນີ້ສາກ່ອນເດີ ພໍ່ແມ່ພີ່ນ້ອງ. ອາດຈະພົບໃໝ່ໆອີກກັບຄລິບຕໍ່ໄປ. ກາບຄຳວ່າສະບາຍດີ ໄປກ່ອນເດີ.